ຄົນເອົາກະ ຄັນບໍ່ມີຄົນເອົາກະ ຍາມເຮົາຊິວ່າຈະປ່ອຍມັນ ຈັກມັນຊິບິນໄດ້ບໍ່ ຢ້ານມັນບິນບໍ່ຂຶ້ນ. ເອົ້າ ເອົ້າ ເກືອບ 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 ນີ້ ເບິ່ງ ມາເບິ່ງດູ ເປັນແນວໃດ. ໂອ້ ຫຼົ່ນອີກແລ້ວເດ້ທຸກຄົນ ເວົ້າບໍ່ພໍສຸດຄວາມ. ດູຫາງກໍຫຼົ່ນ ຂຶ້ນເລີຍຫຼົ່ນ ຂຶ້ນເລີຍຫຼົ່ນ. ຫາງນີ້ກໍຫັກເລີຍນີ້ ຫາງຍາວໂຕນີ້ ຫາງໂຕຍາວໆນີ້ທຸກຄົນ. ກາບສະບາຍດີ FC ເໝິດທຸກຜູ້ທຸກຄົນເນາະ FC ຝັ່ງລາວຝັ່ງໄທຕ່າງປະເທດ FC ນົກກົງຫົວຈຸກເນາະ. ໄປ ມື້ນີ້ກໍຊິພາໄປເບິ່ງນົກແຫຼະທຸກຄົນ ໂຕເຮົາວ່າຈະແບ່ງຫັ້ນນະ ປີກເປັນນຳພັດລົມພັດແຮງບໍ ປີກມັນອັນນັ້ນເລີຍ ເງີງເລີຍເນາະ. ເຮົາປະໄວ້ທາງອາຫານເຮົາພຸ້ນແຫຼະ ປະໄວ້ຢູ່ພຸ້ນ ເກາະໄວ້ໃຫ້ມັນຖືກແດດນະ ສອງໂຕເນາະ ກັບນົກໂຕໜຶ່ງ ເຮົາຝຶກເຮັດນົກຕໍ່ຫັ້ນແຫຼະ. ມັນອັນນັ້ນນະ ຊິວ່າແນວໃດ ມັນຊ່ວງນີ້ລົມແຮງນະ ເບິ່ງດູທຸກຄົນ. ໂອ້ ມື້ວານນີ້ແຮງກວ່ານີ້ເນາະ ລົມເນາະ ມື້ວານນີ້ ລົມພັດແຮງກວ່ານີ້ມື້ວານນີ້. ມື້ນີ້ກໍຖືວ່າທຳມະດາ ມື້ວານນີ້ຫຼັງຄາເກືອບຫ້ຳອອກພຸ້ນເດ້ ຕົ້ນໄມ້ຄືຊິຫັກພຸ້ນ ມາເປັນລະລອກລະລອກນະ. ໄປ ເຮົາກໍຊິພາໄປເບິ່ງນົກ ຫາງມັນກໍຫັກເນາະ ນົກໂຕນັ້ນ ວ່າຊິແບ່ງໃຫ້ FC ກໍຄືວ່າຊິບໍ່ມີໃຜຢາກໄດ້ເລີຍເນາະ ບັດນີ້ມັນບໍ່ງາມເລີຍເດ້. ໄປເບິ່ງໂຕຈິງນຳກັນເນາະທຸກຄົນ ແບບວ່າຂົນປີກຂົນອັນນັ້ນ ຫາງມັນກໍອັນນັ້ນນະ ຫັກຢູ່ເນາະ. ກະຊິພາ FC ທຸກຄົນໄປເບິ່ງນຳກັນເນາະທຸກຄົນ ວ່າຍັງມັກຢູ່ບໍ່ ຫຼືແນວໃດ. ຄັນມັນຫັກຫຼາຍ ມັນບໍ່ນັ້ນ ເຮົາກະຊິປ່ອຍມັນຊະໄດ໋ທຸກຄົນ. ປ່ອຍມັນກະຈັກຊິບິນໄດ້ບໍ່ ເພາະວ່າປີກມັນຫັ້ນນະ ຫວ່າງປາຍປີກມັນປະມານສາມເສັ້ນ ມີສາມເສັ້ນເນີ້ຍ ຫວ່າງຮອຍໂຕແມວຈົກເກົ່າເນາະ ມັນເງີງຂຶ້ນນະ ມັນເປັນແບບມັນເງີງຂຶ້ນເລີຍເນາະ. ກໍຢູ່ບ້ານຢູ່ເຮືອນແຫຼະທຸກຄົນເອີຍ ບໍ່ໄດ້ໄປໃສ ເພາະວ່າອາກາດໜາວ ອາກາດມັນໜາວໜາວຊ່ວງນີ້. ວ່າຊິໄປດັກໜູກະໄປ ກໍຊິໄປນອນ ກໍຂະໜາດນອນຢູ່ເຮືອນກໍຍັງໜາວແຫຼະ ຄິດຊະເບິ່ງວ່າໄປປ່າເນາະ ມັນອັນນັ້ນ ໄປບໍ່ໄດ້ທຸກຄົນເອີຍ ໄປນອນ ຄັນໄປໄດ້ໄປໄກເນາະ ໄປດັກໜູກະ ໄປເບິ່ງນົກນຳກັນທຸກຄົນເອີຍ. ກ້ອງກະເລີ່ມອັນນັ້ນແລ້ວທຸກຄົນເອີຍ ກ້ອງຫຼັງເລີ່ມບໍ່ແຈ້ງແລ້ວ ມົວໆຢູ່ ມົວໆເປັນຈັ່ງໃດແນວໜຶ່ງຢູ່. ໄປ ກະຊິພາມາເບິ່ງນົກແຫຼະທຸກຄົນເອີຍ ກໍເກາະໄວ້ບ່ອນເກົ່າເນາະ. ມື້ນີ້ກໍມີໝາກໃຫ້ມັນກິນກັບໝາກຜັກຕຳລຶງ ທຸກຄົນ ຕົກບັກຫຼາຍ ພັດລົມພັດນະ ແຕ່ມັນບໍ່ທັນສຸກ ມັນຕົກກ່ອນ. ແທ້ຊິມັນສຸກຊິແມ່ນເອົາມາໄວ້ໃຫ້ນົກກິນນີ້ ອັນນີ້ມັນບໍ່ທັນສຸກ ມັນເລີຍຕົກ. ອັນນີ້ເປັນນົກໂຕເຮົາໄວ້ເຮັດນົກຕໍ່ ກໍຍັງງາມຢູ່ທຸກຄົນເອີຍ. ນີ້ ໂຕເຮົາວ່າຊິແບ່ງເບິ່ງ ມາປົດໃຫ້ທຸກຄົນເບິ່ງກ່ອນ. ເບິ່ງເດີ ຊິປົດລົງມາ ເອົາລົງມາກ່ອນ. ຄັນ FC ທ່ານໃດສົນໃຈເນາະ ຫຼືວ່າຢາກໄດ້ກະຄອມເມັນເຂົ້າມາ. ນົກມັນບໍ່ງາມທຸກຄົນເອີຍ ເຮົາເວົ້າບ່ອນນີ້ລະ ນົກມັນບໍ່ງາມ. ໂອ້ ມັນກິນໝາກກ້ວຍ ກິນ ໂອ້ ເພາະວ່າຫົວອາຫານມັນໝົດເນາະ. ໂອ້ຍ ຈັກໄປຢູ່ທາງໃດ ຫຼານກໍມານຳຢູ່. ແລ້ວໄປຢູ່ທາງໃດມັນຈຶ່ງແຈ້ງ ກ້ອງມົວໆ ກ້ອງຫຼັງ. ນີ້ເນາະ ເດ້ທຸກຄົນ ປີກເບື້ອງຂວາມັນນີ້ ນີ້ ເບື້ອງນີ້ແຫຼະ ສັງເກດເບິ່ງ ຍົກຂຶ້ນຢູ່ຫັ້ນເດ້ ປະມານສອງສາມເສັ້ນນີ້ແຫຼະ. ຮອຍເກົ່າແມວຄວັດເນາະ ແມວຄຸບ. ກໍວ່າຢາກແບ່ງຫັ້ນແຫຼະ ຄັນມີຄົນເອົາກໍ ຄັນບໍ່ມີຄົນເອົາກໍ ຍາມເຮົາຊິວ່າຈະປ່ອຍມັນ ຈັກມັນຊິບິນໄດ້ບໍ່. ຢ້ານມັນບິນບໍ່ຂຶ້ນ. ຄັນມັນບໍ່ນັ້ນກໍຊິລ້ຽງ ບາງເທື່ອກໍພຸ້ນແຫຼະ ໄປຂັງໃສ່ກົງໃຫຍ່ຄືນເນາະ ກົງໃຫຍ່ຢູ່ພຸ້ນ ກົງຢູ່ຫຼັງບ້ານພຸ້ນແຫຼະ ບ່ອນເຮົາເຄີຍຂັງພຸ້ນເນາະ ໄປປະໄປຂັງໄວ້ພຸ້ນແຫຼະ. ຄັນປະຢູ່ກົງພຸ້ນພັດ ມັນບໍ່ຖືກແດດທຸກຄົນ. ຄັນເຮົາໄປປະຢູ່ກົງພຸ້ນເດ້ ນົກບໍ່ຖືກແດດມັນກະຊິອັນນັ້ນເດ້ ຫຼົ່ນອີກເລີຍເດ້ ຫັກອີກເດ້. ເຫັນບໍ່ທຸກຄົນຮະ ຂົນຕົກລົງເດ້ ຂົນໜຶ່ງ ດ່ອງໄປດ່ອງມາ ຂົນປີກອອກ. ຍັງແຕ່ໂຕນັ້ນແຫຼະ ນົກເຮົາກະກັບຢູ່ເຮືອນທີມງານ ກະຊ່ວງນີ້ກະບໍ່ໄດ້ໄປ ທີມງານກະໄປເຮັດວຽກກໍ່ສ້າງຢູ່ເນາະ ເຮົາກະບໍ່ໄດ້ໄປຫາກັນດຽວເລີຍ ມີແຕ່ເອົານົກປະໄວ້ພຸ້ນແຫຼະ. ຊ່ວງນີ້ໜາວກະມີແຕ່ນັ້ນເນາະ ກັບບໍ່ມີໃຜສັ່ງນົກນຳແຫຼະຊ່ວງນີ້. ຢູ່ຝັ່ງລາວກະມິດງຽບຢູ່ເນາະ ລະດູໜາວເດ້ ໃຜກະຢ້ານນົກມັນຕາຍມັນນັ້ນເນາະ. ໃຫ້ມັນວິດລະດູນີ້ໄປພຸ້ນແຫຼະ ພຸ້ນແຫຼະ ເດືອນ 2 ເດືອນ 3 ພຸ້ນເບາະ ເຂົາຈຶ່ງສັ່ງໃໝ່ເນາະ ນົກນະ. ຊ່ວງນີ້ເຂົ້າໜ້າໜາວເດ້. ນີ້ ເບິ່ງປີກມັນກະຮູ້ທຸກຄົນເດ້. ຊິຈັບມາຖອນກະວົງຂຶ້ນໃໝ່ກະຫັກຄືເກົ່າແຫຼະທຸກຄົນ. ຫາງມັນຫັກບັກຫຼາຍເສັ້ນໜຶ່ງ. ໂອ້ ເມື່ອກີ້ກະອອກຂົນໜຶ່ງເດ້ ຂົນ ອັນນີ້ມັນຂົນນີ້ ມີຮອຍເລືອດຕິດຢູ່ ອັນນີ້ຂົນປີກ ອັນນີ້ໜ້າຈະແມ່ນຂົນປີກເນາະ. ໜ້າຈະແມ່ນຂົນປີກມັນແຫຼະ. ຊິຈັບມັນຫຼືບໍ່ຈັບດີເນາະ. ເຫັນຈັບນີ້ຕ້ອງມີຂົນ ເບິ່ງ ຂົນຫາງຫັກຍັງຄາຢູ່ ປະມານຈັກເສັ້ນວະ ປະມານ 3-4 ເສັ້ນເນາະ. ມັນຫັກແລ້ວຍັງຄາຢູ່ ມັນຫັກເປັນເຄິ່ງນະ ຫັກອອກເຄິ່ງ. ຖ້າວ່າມີໃຜສົນໃຈເນາະ ກະອັນນັ້ນເນາະທຸກຄົນເນາະ ກະຈອງໄວ້ກ່ອນເນາະ. ຄັນວ່າມັກໄດ໋ ຄັນບໍ່ມັກກະບໍ່ເປັນຫຍັງ ເຮົາກະບໍ່ໄດ້ວ່າຫຍັງເນາະ. ກະມາອັບເດດ ເຮົາກະມາອັບເດດໃຫ້ FC ທຸກຄົນເບິ່ງເນາະ. ບາງເທື່ອ FC ຍັງສົນໃຈເນາະ ຊ່ວງນັ້ນສົນໃຈຫຼາຍ ແຕ່ຊ່ວງນີ້ມັນບໍ່ງາມປານໃດແຫຼະທຸກຄົນ. ປີກມັນໂຕຫັ້ນບໍ່ໄດ້ເງີງເຮັງປານນີ້ນະ ນີ້ ມາປານນີ້ເງີງເຮັງນະ ເປັນນຳປະໄວ້ແລ້ວພັດລົມມາແຮງບໍ ນັ້ນແຫຼະນະ. ເບິ່ງດູ ຊິຈັບມັນໄດ້ບໍ່ທຸກຄົນ ຊິຈັບມັນໄດ້ບໍ່? ຊິເບິ່ງປີກມັນເປັນແນວໃດວະ? ເອົາ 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 ອອກຫວ່າງແຂນເລີຍເວນເລີຍເນາະ. ສ່ຽວມັນອອກຫວ່າງແຂນນີ້ນະທຸກຄົນນີ້ ປ່ອງຢູ່ແຂນ. ມັນມາແຄມແຂນແລ້ວທຸກຄົນ. ເອົາ ເອົາ ເກືອບ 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 ນີ້ ເບິ່ງ ມາເບິ່ງດູ ເປັນແນວໃດ. ໂອ້ ຫຼົ່ນອີກແລ້ວເດ້ທຸກຄົນ ເວົ້າບໍ່ພໍສຸດຄວາມ. ເຫັນຈັບນີ້ມີຂົນຫຼົ່ນໂລດ. ນີ້ ເບິ່ງຂົນຫາງແມ ຫັກຕະພຸຍຕະພິຢູ່. ໂອ້ ສາມສີ່ຫາງ ຫາງນີ້ກະຫັກແລ້ວ ຫາງຍາວນີ້ຫັກໝົດແລ້ວນີ້. ເບິ່ງດູເປັນແນວໃດນີ້. ຂົນມັນກະຊິປົ່ງໃໝ່ຢູ່ເດ້ທຸກຄົນ ແຕ່ວ່າມັນເປັນຫຍັງມັນເງີງຢູ່ນີ້ ຫຼືປາຍມັນຫັກວະ. ນີ້ຂົນໃໝ່ຂຶ້ນແຊມເລີຍ ຂຶ້ນໆ ນີ້ ນີ້ ນົກກະໂຕໃຫຍ່ໂຕອັນນັ້ນຢູ່ເນາະ ແຕ່ວ່ານີ້ຫົວກະໂປກ ຫົວກະໂປກ. ອັນນີ້ຫາງກະຫຼົ່ນ ຂຶ້ນເລີຍຫຼົ່ນ ຂຶ້ນເລີຍຫຼົ່ນ. ຫາງນີ້ກະຫັກເລີຍນີ້ ຫາງຍາວໂຕນີ້ ຫາງໂຕຍາວໆ ນີ້ທຸກຄົນ. ນີ້ຮອຍຫັກຢູ່ນີ້ ຮອຍຫັກຢູ່ນີ້ເນາະ. ຢາກໄປໄວ້ກົງໃຫຍ່ຢູ່ ແຕ່ນັ້ນ ນີ້ ກິນ ຫາກະໃສ່ຕອນເຊົ້ານີ້ ກິນເກັ່ງຂະໜາດໂຕນີ້ ກິນເກັ່ງ. ເສຍຫາຍອີກແລ້ວ ຫາງ ຂຶ້ນແລ້ວຫັກ ຂຶ້ນແລ້ວຫັກ. ອຸດສ່າໄປໃສ່ກົງໃຫຍ່ແລ້ວນີ້ ປີກມັນ ເຫັນບໍ່ທຸກຄົນ? ເບິ່ງແມ ເຫັນບໍ່? ເງີງແນວນີ້ຢູ່ ນີ້ ນີ້. ໂອ້ ຂົນບົວກຳລັງຂຶ້ນ ຂົນປີກກຳລັງຂຶ້ນໃໝ່ເນາະ. ເຮົາຊິປະມັນແນວນີ້ແຫຼະເນາະທຸກຄົນ. ມັນຫັກກະຢ່າມັນ ເພາະວ່າມັນຂຶ້ນມັນກະຫັກ ຄັນເຮົາຫຼົກນະ ມັນຂຶ້ນໃໝ່ມັນກະຫັກຄືເກົ່າ. ໂອ້ ອັນນີ້ກະຫັກແຫຼະ ເຫຼັກນີ້ຫັກແຫຼະ ເຫຼັກໂຕນີ້ ນີ້. ກະບໍ່ງາມທຸກຄົນ ຖືວ່າບໍ່ງາມໂຕນີ້ ຖືວ່າຂີ້ຮ້າຍແຫຼະ ດຽວນີ້ ຊ່ວງມື້ກີ້ນີ້ຖືວ່າຍັງງາມກວ່ານີ້. ປີກກະເຕີຍເຮັງ ງະເຮັງລະປີກມັນ ປາຍປີກມັນເນາະ ກັບຫາງ ກະລ້ຽງໄວ້ໃຫ້ມັນຮ້ອງຢູ່ເຮືອນນີ້ທຸກຄົນ ລ້ຽງໄວ້ ປ່ອຍກະຄືຊິບິນໄປບໍ່ໄດ້ລະ ເບິ່ງແຕ່ອາການແຫຼະ. ຈະມັນຮ້ອງເກັ່ງຂຶ້ນຈຶ່ງບໍ່ມີຫາງກະຢ່າ ເອົາໄປເຮັດນົກຕໍ່ ເອົາເຮັດນົກຕໍ່ຄືນເນາະທຸກຄົນ. ມັນຮ້ອງເກັ່ງນະ ເອົາໄປເຮັດນົກຕໍ່ຄືນກະໄດ້ ເພາະວ່າມັນໜ້າຈະຢູ່ກົງຕໍ່ເດ້ ມັນຮ້ອງ ບໍ່ຄືນົກລ້ຽງງາມ ນົກລ້ຽງງາມນີ້ຕ້ອງລ້ຽງໃຫ້ມັນງາມແທ້ໆ. ໂອ້ ໂອ້ ປຽກນ້ຳເຫ່ຍ ນ້ຳເຫ່ຍໃສ່ຊະ ເອົາມາເກາະໄວ້ເລີຍ. ໂຕນີ້ຊິໂອເຄຢູ່ທຸກຄົນເອີຍ ຖືວ່າບໍ່ແຫ່ ບໍ່ແຫ່ເຮັງແຫຼະ ປະມານ 70% ແຫຼະ ຄວາມຂຸ້ນນະ. ເອົາ ກ່ອນຈາກກະຝາກ FC ທຸກຄົນເດີທຸກຄົນ ຝາກກົດໄລກົດແຊແດ່ເນາະ ເຂົ້າມາເບິ່ງກະເຈີກັນທີ່ຄລິບໜ້າທຸກຄົນ. ຖ້າເບິ່ງມື້ໃດຊິໄດ້ໄປຕໍ່ນົກ ຖ້າເບິ່ງອາກາດດີ ລົມບໍ່ ມືພັດລົມບໍ່ພັດພຸ້ນແຫຼະ. ຊ່ວງນີ້ນີ້ໄປກະບໍ່ໄດ້ທຸກຄົນເອີຍ ຕໍ່ນົກກະກົງຕໍ່ມັນຊິຕີງນະ ຊິຕີງແນວນີ້ແລ້ວແຫຼະ ຊິເອົາອາການປະມານນີ້ແຫຼະເນາະ. ເອົາ ເຈີກັນຄລິບໜ້າທຸກຄົນ ໃຜມັກນົກໂຕເຮົາຈັບອອກມາໃຫ້ເບິ່ງກະຄອມເມັນເຂົ້າມາໄດ້ເນາະ.